ວັນໜຶ່ງ ມຶງຊິຕົວະກູ ຫຼືມຶງຊິເວົ້າແທ້ ກໍໃຫ້ມຶງເວົ້າຄວາມຈິງ. ກູຊິເວົ້າແຈ້ງໆ ລະກູຊິ ກູຢູ່ສູລະເວົ້າກ່ອນກູເນາະ ອ້າຍນ້ອງຫັ້ນນະ. ມັນບໍ່ແມ່ນສູນີ້ສ່ຽວຫັ້ນນ້ອງ ຕ້ອງເວົ້າຄວາມສື່ສານສັບຂອງຄົນລາວ ການເວົ້າການວ່າໃຫ້ມັນຖືກສັບວັນນະຄະດີແມ້ ສູ ສູນີ້ໄປໃຊ້ກັບໝູກັບໝາ ສູມາແຕ່ຫັ້ນແຕ່ນີ້ ເອີ້ນຖາມແມ່ນ ສູເອີຍ ເດັກເລັກເດັກນ້ອຍ. ເອົ້າ ເປັນຈັ່ງໃດລູກກູຊື່ເບຍ ໄອ້ເບຍ. ໂອ້ ມື້ນັ້ນເອີ້ນກູມາກິນເຫຼົ້າແລ້ວ ວັນເກີດລູກຊາຍມຶງວ່າ ໂອ້ຍ ກູລະຮູ້ຈັກກິນຈົນເມົາ ຈັ່ງວ່າວັນເກີດໝາ ທ່ຽວຄັກ. ເຮົານີ້ນະ ຫົວໜ້າຄອບຄົວເດ້ສ່ຽວ ບໍ່ແມ່ນວ່າຢ້ານດອກຄອບຄົວ ບໍ່ແມ່ນຢ້ານລູກຢ້ານເມຍ ບໍ່ແມ່ນກິນເມົາແລ້ວເວົ້າຂວັນລູກຂວັນເມຍດອກສ່ຽວ ແຕ່ວ່າເມຍມີບາງອັນມັນກໍຕ້ອງປ່ຽນຕ້ອງແປງ. ມຶງເຫັນບໍ່ສ່ຽວ ແຕ່ກີ້ແມ່ສ່ຽວນະ ຄອບຄົວມຶງນະ ໂອ້ຍ ສາວຊາແມ່ນບໍ່? ສາວຊາ ສາວລືຢູ່ເຂດນັ້ນ ໄທທົ່ງເດ້ເນາະ ເມຍມຶງເນາະ. ໂອ້ ໄທຕັນປຽວລະບໍ່ ເມືອງທຸລະຄົມ ແຂວງວຽງຈັນ. ໂອ້ ໄທຕັນປຽວ ເມືອງທຸລະຄົມ ແຂວງວຽງຈັນ. ສາວຊາ ສາວລືເນາະ. ແມ່ນແຫຼະ. ປະເພດນາງແມບຕິ. ແມບ ແມບງາມເດ້. ເມຍເຮົານະ ໃຜກໍວ່າຍ້ອງວ່າເມຍເຮົາງາມ. ເຫັນບໍ່ ເພງເມຍມູນ ເຫັນບໍ່ ຖືກໃຈເມຍໂຕບໍ່? ໂອ້ ຖືກໃຈເຮົານີ້ຕິ ເມຍເຮົາເພງກັນກໍຖືກເບິດເດ້. ມັກຫຼາຍບໍ່ເພງເມຍມູນ? ຮ້ອງໄດ້ຈັກຄຳບໍ່ເພງເມຍມູນ? ຮ້ອງໄດ້ຈັກບາດບໍ່? ໄດ້ຈັກວັກບໍ່? ເພິ່ນກໍແຕ່ງໃໝ່ຕິ ຊິແຕ່ງໃຫ້ເຮົາຢູ່ ເອົາ ຮັກເມຍຫຼາຍວ່າ. ໂອ້ ເພິ່ນຮັກເມຍເນາະ. ເພິ່ນຮັກເມຍ. ໄດ້ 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 ຫຍັງກໍຢ່າ ຄ່ອຍກັບຄ່ອຍແກ້ມໄປສ່ຽວ ຄ່ອຍກິນໄປ. ຈັກໜ່ອຍນ້ອງນຸ່ງມັນເລີກວຽກເລີກງານກໍຊິມາດອກ ເພາະວ່າໂຕມາຢາມເຮົາກໍດີສ່ຽວ ຕັ້ງວ່າເຖິງຊິບໍ່ມີຫຍັງກັບແກ້ມ ບໍ່ມີຫຍັງຫຼູຫຼາ ບໍ່ມີຫຍັງທີ່ເປັນສັບເປັດສັບໄກ່ ບໍ່ມີເຫຼົ້າເມືອງນອກເມືອງນາ ກໍເຫຼົ້າເຂົາບ້ານເຮົານີ້ແຫຼະ. ມຶງໄດ້ຍິນບໍ່ເພງໜຶ່ງ ມຶງເຄີຍຟັງບໍ່ສ່ຽວ? ເພງຫຍັງ? ເຫຼົ້າເຂົາບ້ານເຮົາກິນແລ້ວມັນແຊບອີ່ຫຼີ ເຫຼົ້າວິສກີຈົນດອກຈົນນີ້ ຂ້ອຍບໍ່ສົນດອກ. ກູບໍ່ໄດ້ເມົາເລີຍ ເຢັນໆໆ ໂອ້ຍ ເຢັນໃຫ້ກູກິນຕິ ມີແຕ່ກູເຢັນ. ເພງແຕ່ງເພງໃດກໍມັກ ໂທລະສັບແຕກ ຖືກໃຈກູເລີຍນະ. ອັນນັ້ນຍິນສຽງດັງຕັບ ແຕກສັບຝົງຕິດຝາ ມືຖືຊື້ບໍ່ເຖິງເດືອນ ເມຍດຶກໃສ່ຜ້າແຕກໝຸ່ນ ຊິມແບັດຝົງຕົວ. ໂອ້ຍ ສຸດຍອດ ອັນນີ້ເລື່ອງຈິງ ເລື່ອງຈິງ ເພາະວ່າເມຍເຮົານັ້ນມັນບໍ່ເຂົ້າໃຈ ແມ່ສ່ຽວໂຕບໍ່ເຂົ້າໃຈ ເຮົາກໍໄປຫຼິ້ນໄປທ່ຽວໜ້ອຍໜຶ່ງ ຖາມມາ ມຶງຂາຍຫຍັງ ຖາມມາ ແລ້ວວ່າເຮົານີ້ຮັກລູກຮັກເມຍ ແຕ່ເມຍເຮົານີ້ຊິຮັກເຮົາບໍ່ໄດ້ວ່າຈັ່ງໃດ ເຂົ້າໃຈ. ເອີຍ ຊິຖາມຈັ່ງໃດຈັ່ງຊິຮູ້ ບໍ່ຮັກກໍໄດ້ສ່ຽວເອີຍ ຢູ່ນຳກັນຈົນເຖົ້າຈົນແກ່ ຈົນໄດ້ໃພ້ໄດ້ເຂີຍລະ. ມັນບອກມຶງວ່າຮັກກູ. ໂອ້ຍເນາະ ມັນບອກແຕ່ຄາວກູລົມແຕ່ກີ້ພຸ້ນນະ. ມັນບອກ ມຶງກໍລົມເມຍບໍ່ບັດນີ້? ມຶງບໍ່ຢູ່ກູກໍຖາມ ມຶງແຕ່ວ່າໄດ້ຊັ້ນນະ ມຶງບໍ່ຢູ່ກູກໍໄປເວົ້າໄປລົມໄປຖາມ. ມຶງຊິເຂົ້າໃຈກູຜິດເດ້. ມຶງເມົາບໍ່? ກູຖາມ ມຶງເມົາບໍ່? ບໍ່ໄດ້ເມົາແລ້ວ ຊິໄປເມົາໄດ້ ຫາກໍກິນສອງສາມຈອກນີ້ນະ. ເອົາ ກິນນ້ຳມັນຕິ ບໍ່ໄດ້ກິນຈອກ. ກູກິນໝົດຈອກເລີຍນະ. ມຶງວ່າເຮົາສອງຄົນນີ້ເລີ່ມເວົ້າດັງບໍ່ສ່ຽວ? ກູກໍວ່ານີ້ແຫຼະ ມຶງໄປຫາກູກິນເຫຼົ້າກິນເບຍ ມຶງເວົ້າດັງ ລູກຫຼານກູຈົນວ່າສະເດີດ ລູກຫຼານກູນອນນະ. ມຶງຊື່ ກູຊື່ຫຍັງ? ກູຖາມຊື່ຫຍັງ? ບັກປາຍ ສ່ຽວປາຍນະ ແລ້ວລູກມຶງຊື່ບັກເບຍ. ເຫັນບໍ່? ປາຍໂປ້ງ. ປາຍໂປ້ງ ມັນດັງ ສຽງດັງ ມັນບໍ່ແມ່ນສ່ຽວ. ຄົນເຮົາຮັກກັນແພງກັນນີ້ ເວລາ ມຶງຫັ້ນນະສຽງດັງປານໝາເຫົ່ານະ ມຶງຫັ້ນ. ຄັກແນ່ແມ່ ມັນຄັກແນ່ ມັນບໍ່ມີຜູ້ຫ້າມເດ້ ຄັນມີເລື່ອງກັນຕອນນີ້ສ່ຽວ ມີແຕ່ເຮົາສອງຄົນໃດ໋. ບໍ່ຄຽດໃຫ້ກູຕິ ກູເວົ້າມຶງວ່າ. ກໍບໍ່ຄຽດຢູ່ຕອນນີ້ ແຕ່ຕໍ່ໄປມັນກໍບໍ່ແນ່ໃດ໋ສ່ຽວເອີຍ ມັນບໍ່ແນ່ໃດ໋. ແມ່ນວ່າ ບໍ່ຄຽດຕອນເວົ້າ ບັດມື້ນັ້ນລະຈັ່ງຄຽດແມ່ນບໍ່? ມຶງຈື່ບໍ່ ຕອນກູລົ້ມເຮືອມຶງ ຕອນຢູ່ບ້ານມຶງ ກູໄປຫຼິ້ນຕອນເດັກນ້ອຍ ເກືອບມຶງຕາຍແມ່ນບໍ່? ມຶງເຫັນວ່າໃຈກູໂຫດບໍ່? ເວລາກູລົ້ມປັບ ກູກອດຄໍມຶງເຂົ້າຝັ່ງເລີຍ ເຫັນບໍ່? ເຮືອຊິລົ້ມບັດຈອດ ຂ້າງຫຼັງບັດຊິຕາຍ. ເອົາຕໍ່ອີກ ຕໍ່ຂະຫຍາຍ ເຂົາວ່າມຶງຂັບ ເອົາຍົກເບຍຊະ ມຶງຂັບ ໃກ້ຊິຮອດ ມຶງຂັບງືມເກັ່ງນະ ມຶງ ແມ່ນລະວ່າຄົນງືມເນາະ. ຫຍັງກໍມຶງເວົ້າວ່າ ຄັນໂຕຊອຍທາງເສືອນ້ອງ ຫຍັງກໍ ເອົາ ຂໍສຽງ. ໂອ້ເດ້ເນາະ ອ້າຍນີ້ມາມັກນ້ອງ ມັກແປວລົງລຸ່ມ ສ່ວນວ່ານົມແລະແກ້ມ ປານໃດອ້າຍກະຊິເອົາເດີນ້ອງເອີຍ. ອັນນົມກັບແກ້ມມັກຫຼາຍແມ່ນບໍ່ສ່ຽວ? ໂອ້ ນ້ອງເອີຍ ຄັນນ້ອງໄດ້ອ້າຍ ບໍ່ໃຫ້ທຸກບໍ່ໃຫ້ຍາກ ອ້າຍຊິຫັກເປືອກໄມ້ໃຫ້ນ້ອງຂີ່ກິນຕາງປ່າ ອ້າຍຊິຂີ່ຂີ້ມ້າໃຫ້ນ້ອງກິນຕາງຊິນ. ໂອ້ ອັນນີ້ຕ້ອງອະນຸຍາດ ອັນນ່າ ເຈົ້າຂອງລິຂະສິດ. ໂອ້ ນ້ອງເອີຍ ຄັນວ່າກິນເຂົ້ານັ້ນລະ ໃຫ້ຜົວແພງໄດ້ກິນກ່ອນ ກິນຕອນໝົດຄັກແລ້ວລະເມຍແກ້ວຈຶ່ງຄ່ອຍກິນ. ໂອ້ ມຶງຮັກຫຼາຍລະ ຮັກເມຍລະ ສຸດຍອດ. ຄັກບໍ່ ຄັກບໍ່ ໄດ້ບໍ່? ເອີ ກະສຽງປານບັກໝານບັກເບຍລູກຊາຍກູແຫຼະສ່ຽວ. ອັນນີ້ບໍ່ຈົບບໍ່ງາມກໍຂໍໂທດຂໍອະໄພໝູ່ຫັ້ນແຫຼະ ມາເວົ້າມາວ່າຢູ່ບ້ານໝູ່ນີ້. ເອີ ເຮົານີ້ມັກມ່ວນ ເວົ້າມ່ວນຊວນຫົວເດີເຈົ້າ. ເອີ ແມ່ນແລ້ວ. ຢ່າສູ່ຈິງໃຈກັບກູຫຼາຍ. ເອົາ ບໍ່ຈິງໄດ້ສ່ຽວ. ເວົ້າອັນໃດບໍ່ມ່ວນມັນກໍດັດໄປ ມັນມ່ວນມັນຊື່ນມັນກໍແລ້ວເນາະ ສ່ຽວຮັກສ່ຽວແພງກັນເນາະ. ກະຫຼາຍຢ່າງ ຫຼາຍຢ່າງສ່ຽວ ມັນດີແລ້ວສ່ຽວ ດີ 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 ເພາະວ່າຄົນເຮົານີ້ ຢາທີ່ວິເສດ ຢາທີ່ວິເສດກໍຄືເລື່ອງການຄົບຫາສະມາຄົມ ການເວົ້າການລົມທີ່ມີຄວາມເບີກບານມ່ວນຊື່ນສ່ຽວ. ການເຮົາໄປຫຼິ້ນໄປທ່ຽວ ຄືເຮົາໄປຢາມບັກຄຳມື້ນັ້ນກັບໂຕເນາະສ່ຽວເນາະ ແຕ່ມຶງກໍຊົ່ວເດີມຶງເດີ. ເອີ ເມົາມາແລ້ວໄປນອນຢູ່ໂລກໄກ່ບໍ່ໄດ້ ມຶງບໍ່ໄດ້ ມີປະຫວັດກັບໄກ່ລະ ມຶງບໍ່ໄດ້ ບໍ່ໄດ້ ບໍ່ໄດ້. ເຮົາເປັນຄົນລ້ຽງໄກ່ ບໍ່ຄືມຶງນະ ມຶງຄົນລ້ຽງໝາເນາະ. ເສຍຫາຍແລ້ວ ມຶງເສຍຫາຍ. ມຶງຄົນລ້ຽງໝາ ໝາມານອນນຳມຶງ. ຄົນລ້ຽງໄກ່ ກູໄປນອນຢູ່ໂລກໄກ່ ມັນບໍ່ໄດ້ຕັ້ງໃຈໄປນອນ ເຈົ້າເອີຍ ກູເມົາ. ບໍ່ ກໍຢ່າເຮັດ ລູກຫຼານເຂົາ ເຮົາລ້ຽງໄກ່ ເຮົາໄປບົວລະບັດລົກ ເບິ່ງເປັດເບິ່ງໄກ່ ກູລົງໄປ. ບ້ານນັ້ນມຶງຫັ້ນນະ ກູໄດ້ຍິນຕະຫຼອດ ມຶງເວົ້າຫັ້ນ ບອກລູກບອກເຕົ້າວ່າ ລູກເອີຍ ການໄປການມາເບິ່ງເດີ ເອີ ການດື່ມການກິນ ຂັບລົດ ບໍ່ ການເວົ້າການວ່າ ກິນໃຫ້ມັນພໍດີ ຫົວປອດມຶງຫັ້ນບໍ່ເປັນຕາສະແຕກ ເປັນແບບຢ່າງທີ່ບໍ່ດີ. ເຮົານີ້ ເຮົາກໍມັກມ່ວນມັກຊື່ນເນາະ ສັງສັນກັບໝູ່. ມັກ ມຶງກໍເຮັດເປັນແບບຢ່າງຕິ. ມຶງກໍເຮັດເປັນແບບຢ່າງຕິສ່ຽວ. ອັນນີ້ເມົາຍາມໃດ ເມືອເຮືອນແບບໃຫ້ເມຍໄດ້ລຳບາກ. ເຮົາກໍບໍ່ໄດ້ຜິດລູກຜິດເມຍ ເຮົາເມົາເນາະ. ຢ່າຊ້ຳ ມື້ນັ້ນເມຍມຶງມາສອນສູ່ກູຟັງໝົດມື້ນັ້ນນະ. ຄວາມທີ່ເມຍຮັກເຮົານີ້ນະສ່ຽວ ລູກເຕົ້າຮັກເຮົານີ້ ບາງຄັ້ງນີ້ເຮົາຕ້ອງເບິ່ງຄືນເດ້ສ່ຽວ ຖ້າເຮົາແກ່ໂຕແລ້ວເຮົາຕ້ອງເບິ່ງ. ຄືກູນີ້ເບິ່ງຕະຫຼອດສ່ຽວ ຄັນກູເມົາມານີ້ເວົ້າເລີຍ ກູບໍ່ສົນໃຈວ່າໃຜ ນອນ ນອນບັກເບຍເລຍປາກແລ້ວແມ່ນບໍ່? ເອີ ລູກຊາຍກູ ບັກເບຍ ບັກສີຂາໜ້ອຍ. ເອີ ດຽວນີ້ລູກສາວມາເຫັນແລ້ວແກ້ມ ແລ້ວກໍນ້ອງຊາຍພໍ່ບັກກິງກໍຊິມາ. ດີໃຈທີ່ສຸດສ່ຽວ ມື້ນີ້ມຶງມາຢາມກູສ່ຽວ ເຖິງວ່າບໍ່ມີຕົ້ມ ບໍ່ມີລາບກ້ອຍຊອຍແຊກໍຢ່າມັນສ່ຽວ ເພາະວ່າ ເອີ້ນເຮົາຄາວຽດເດ້ວານນີ້ ມາບໍ່ໄດ້ແລ້ວ ມາລະໝູ່ລະເລີກກ່ອນນະ. ຢາລາວບໍ່ເປັນຫຍັງ ສູບສ່ຽວ ສຳລັບສະບາຍເລີຍ ກາໄຟ. ເອົາ ມຶງສູບຢາກໍຕ້ອງມີກາໄຟຕິ. ນີ້ ໂອ້ ບັກນັກເລງ ຢາມູນລະຄ່າແພງກວ່າຢາມຶງເດ້. ຢ່າປ່ຽນເອົາຊອງກູເດີສ່ຽວເດີ ຂອງກູມັນໝົດແລ້ວ ຢ່າມຶງເສຍໃຈຫັ້ນນະ ຢ່າປ່ຽນນະ. ຂອງມຶງຢາລາວ ຂອງກູອາຂຽວ. ໂຄສະນາຂະໜາດ ມັນນະ ສະຕິກເກີອັນດຽວກັນນີ້. ໂອ້ ກູບໍ່ທັນວ່າ ເອົາບໍ່ໄດ້ເລີຍ ຍ້ອນອັນນີ້ລະບໍ່ ກູມັນມີຫຼານນ້ອຍ ຢາອຸ້ມຫຼານນ້ອຍກູ. ເອີ ເຈົ້າ ອັນນີ້ກໍບັນຫາໜຶ່ງ ເຮົາຊິເວົ້າເລີຍຊະສ່ຽວເອີຍເນາະ. ອັນນີ້ເປັນບັນຫາເດ້ສ່ຽວ ເລື່ອງເຮົາສູບຢາອຸ້ມລູກອຸ້ມຫຼານນີ້ນະສ່ຽວ ກັບໃກ້ລູກໃກ້ຫຼານນີ້. ເພາະວ່າໂດຍຄວາມເປັນຈິງນີ້ສ່ຽວ ກະຊວງສາທາລະນະສຸກແມ່ນບໍ່? ສາທາລະນະສຸກບໍ່? ປາກກໍມັນຈະພັນເມົາແດ່ລະ. ອັນນັ້ນມີຂໍ້ຫ້າມເດ້ ເຮົາອຸ້ມລູກ ໄປໃກ້ລູກໃກ້ຫຼານ ມັນກະລົບກວນສຸຂະພາບເດັກນ້ອຍເນາະ. ໂອ້ ສູບໄປແລ້ວ ໄປເວົ້າໄປວ່າກັບບຸກຄົນ ມັນກໍມີເຂັ້ນຢາຊອກຢາສູບແບບນີ້ນະ. ເອີ ບັດເວລາມຶງແດກເຫຼົ້າມື້ນັ້ນ ກູຍັງເຫັນຫຼານມຶງຍ່າງມາ ມຶງສູບຕວນຕວນຄວັນໃສ່ມັນ ມຶງກໍບໍ່ຄິດ. ມຶງເຫັນແຕ່ກູບໍ່ເຫັນເດ້ເນາະ. ແນວຫຼານມັນຮັກປະຕູນະ. ບໍ່ ມັນຕ້ອງມີສະຕິ. ອັນນີ້ລະສ່ຽວ ບັນຫານະມັນບໍ່ໄດ້ໄກໂຕເດ້ສ່ຽວ ມັນໃກ້ໆໂຕເອງເດ້ສ່ຽວ. ເວລາມັນເກີດຂຶ້ນນີ້ເຮົາບໍ່ຮູ້ຈັກ. ຄືເຊົານີ້ນະ ຢາສູບນີ້ນະ ເຊົາບໍ່ໄດ້ ມັນເປັນຫຍັງ? ເອີ ເຊົາບໍ່ໄດ້ ບໍ່ເປັນຫຍັງ. ຄັນເຊົາລະ ມຶງຄັນຢາກອັນນັ້ນ ໂຮງງານເຂົາກໍປິດແລ້ວນະ ຄັນມຶງເຊົາຢາສູບ. ກູບໍ່ໄດ້ແລ່ນສູບຈັກເທື່ອເລີຍລະ ເຊົາສູບຕະຫຼອດ. ເຕະປາກ ເຊົາສູບເຊົາ. ນີ້ບໍ່ແມ່ນໄອສູບ ຍ້ອນສູບຢາໄດ໋ I love you ຕື່ນຕັນສ່ຽວມາຢາມ. ອັນນີ້ເປັນເຫຼົ້າບອງຢາ ເຫຼົ້າບອງຢາບ້ານເຮົາ ກໍຮາກໄມ້ໄດ້ມາຈາກຂ້າງສວນ ບໍ່ໜ້ອຍບໍ່ຫຼາຍ ເຕີມເຕັມໃສ່ເນາະ ເພື່ອຈັ່ງຊີ້ແຫຼະ ຄົນລາວເຮົາມັນ ການໄປການມາຄົບຫາສະມາຄົມ ຄົນລາວເປັນຄົນລາວເຂົາໃຫຍ່ເດ້ ການເວົ້າການວ່າບາງຄັ້ງ ມິດຕະພາບນີ້ ເຮົາບໍ່ຕ້ອງໄປມີຄວາມພ້ອມທຸກຢ່າງດອກ. ຄືຜູ້ຂ້າການແຕ່ງໂຕມື້ນີ້ກະສະແດງໃຫ້ເຖິງການ ບໍ່ແມ່ນວ່າເຮົາຂາດ ບໍ່ມີເສື້ອຜ້າໜ້າແພຫຸ້ມຫໍ່ຕົວກາຍ ແຕ່ວ່າມື້ໜຶ່ງຄອບຄົວມາ ເພາະວ່າຄວາມຮັກຄວາມແພງໝູ່ເພື່ອນ ໝູ່ເພື່ອນມາຢາມ ຖືວ່າເຮົາກະສະແດງຄວາມຮັກຄວາມແພງ ແຕ່ວ່າໂດຍມາລະຍາດເນາະ ໂດຍມາລະຍາດ ອັນນີ້ກະຝາກເປັນຂໍ້ທຳເລີຍ. ອັນນີ້ເປັນຕ້ອງປະຕິບັດນຳກັນເນາະ ແລ້ວກະຕ້ອງເຮັດ ຄັນສິ່ງທີ່ດີງາມແທ້ ໝູ່ເພື່ອນມາຫຼິ້ນມາຢາມຢູ່ບ້ານຢູ່ເຮືອນ ກະບໍ່ຕ້ອງເອົາແບບຜູ້ຂ້າປະຕົວປະຕົນເຮັດຈັ່ງຊີ້ເນາະ ມັນບໍ່ສຸພາບວ່າຊັ້ນຊະ. ລາງເທື່ອແຂກ ລາງເທື່ອຜູ້ມາແຕ່ກວ້າງແຕ່ໄກ ຍົກຕົວຢ່າງວ່າເນາະ ຄົນທີ່ຮັກເຮົາກະມີ ຄົນທີ່ບໍ່ເຂົ້າໃຈເຮົາກະມີ. ສະນັ້ນການແຕ່ງຕົວນັ້ນກະເປັນສິ່ງທີ່ສຳຄັນເນາະ ອັນນີ້ກະເປັນຂໍ້ຄິດ ແລະການວາຈາການເວົ້າ ເຊັ່ນທີ່ເຮົາໄດ້ຟັງກັນໃນຄລິບທີ່ແລ່ນໆມາກ່ອນຊິຂຶ້ນໃຫ້ກັບທ່ານໄດ້ຕິດຕາມ ມັນກະມີຂໍ້ທັງດີທັງຮ້າຍ ແຕ່ວ່າການຮຸນຫັນພັນແລ່ນ ການກະແທກແດກດັນ ຄືຢ່າງເຊັ່ນວ່າການສູບຢາມີຜົນກະທົບຕໍ່ລູກຕໍ່ຫຼານ ອັນນີ້ກະເຮົາກະຊ່ອຍໆກັນເນາະ ມີສະຕິຊ່ອຍກັນ ແລະການທັກທາຍການເວົ້າບາງຄັ້ງ ຄືບັກສ່ຽວເວົ້າວ່າ ໂອ້ຍ ກູບໍ່ຢ້ານຈັ່ງໃດ ຢ້ານເມຍກູກະຢ້ານແຫຼະເນາະ ກູໄປ 8 ໂມງແລງ ກູມາ 8 ໂມງເຊົ້າ. ອັນນີ້ກະເປັນຂໍ້ຄິດເນາະ ຝາກໃຫ້ກັບຫຼາຍໆຄົນ ແລະເຮົາຊິສ້າງ ຊິທຳຄລິບໂຕນີ້ ຝາກຕ້ອນເພື່ອນຮັກໝູ່ແພງ ຝາກໃຫ້ສັງຄົມໄດ້ຕິດຕາມນຳກັນມື້ລະເລັກມື້ລະໜ້ອຍເນາະ. ຕ່ຳສຸດຄວາມຮັກຄວາມແພງເຮົາກະຢູ່ໃນພາເຂົ້າ ຢູ່ໃນການເວົ້າກັນລົມກັນ ເຖິງຊິເປັນສອງຄົນ ເຖິງບໍ່ຫຼາຍ ແຕ່ກະສາມາດໃຫ້ລົມເປັນອັນໜຶ່ງ.